ວົ້າເລື່ອງການເຮັດອາຫານນີ້ ນອກຈາກຄວາມສະອາດ, ລົດຊາດທີ່ແຊບນົວ ແລະ ການຕົບແຕ່ງ, ການຈັດວາງນີ້ກໍສຳຄັນເດ້ພີ່ນ້ອງເອີຍ. ຄົນມີສິລະປະໃນການເຮັດອາຫານນີ້ ເຂົາຊິເຂົ້າໃຈດີ. ຄັນໃຫ້ບໍ່ນ້ອຍເຮັດນີ້ບາ ກໍຕ້ອງໄດ້ຈັດໄດ້ຕຽມໄວ້ໃຫ້ມັນເປັນລະບຽບ, ເວລາເຮັດມັນກໍງ່າຍໃດ໋. ເຫັນວ່າເຮັດອາຫານເປັນ ກໍຊິເຮັດມຸຍຸມະຍະບໍ່ໄດ້ໃດ໋, ຊິຈົກຫັ້ນຈົກນີ້ ເກົາກົ້ນເກົາກ້ອຍ ເກົາຂີ້ກາກ ແລ້ວມາຈັບນັ້ນຈັບນີ້, ບາງຄົນກໍຖົ່ມນ້ຳລາຍຄາຍຂີ້ມູກ ມັນກໍບໍ່ໄດ້ໃດ໋. ຄົນຊິມາກິນເຂົາກໍຄຶດຄືກັນໃດ໋, ເບິ່ງຄົນເຮັດຄືກັນໃດ໋, ຄັນມັນເປັນຕາໃດ໋ກໍຈັ່ງກິນ. ເອົ້າ ມື້ນີ້ບໍ່ນ້ອຍກໍຊິມາເຮັດອ່ອມໄກ່ໃດ໋. ເວົ້າເລື່ອງຝີມືການເຮັດອາຫານຂອງບໍ່ນ້ອຍນີ້ກໍບໍ່ໄດ້ເປັນສອງລອງໃຜໃດ໋, ຄັນໄດ້ລົງມືເຮັດນີ້ ກໍບອກວ່າແດ່ຈັງກຶມກໍຍັງເປັນນ້ອງນະ. ມື້ນີ້ໄກ່ກໍໄດ້ໄກ່ອ່ອນໆມາ ກໍຊິມາອ່ອມໃສ່ຜັກ ໃສ່ບັກແຂ້ງບັກເຂືອພີ່ນ້ອງ. ກ່ອນອື່ນເຮົາກໍເອົາໝາກແຂ້ງໝາກເຂືອລົງ ຂົ້ວໄກ່ໃຫ້ມັນສຸກລຽບຮ້ອຍພຸ້ນແຫຼະ ຈົນມັນຟົດມັນເດືອດພຸ້ນ. ຫຼັງຈາກນັ້ນກໍໃສ່ເຂົ້າຂົ້ວ ຫຼືວ່າເຂົ້າເບືອເຫຼືອງ ໃຫ້ມັນຫອມ ໃຫ້ມັນຕົວວ່າຊັ້ນຊະ. ເຮົາກໍຂົ້ວໄປພຸ້ນແຫຼະ ຈົນໝາກແຂ້ງໝາກເຂືອເປື່ອຍ. ຖ້າໝາກແຂ້ງໝາກເຂືອເປື່ອຍກໍບໍ່ໄດ້ມີຫຍັງຍາກເດ້ບາດນີ້. ສຳລັບການປຸງລົດຂອງບໍ່ນ້ອຍກໍຈະປຸງລຽບຮ້ອຍແລ້ວ ຈຶ່ງມາໃສ່ທຸກຢ່າງນຳຫຼັງພີ່ນ້ອງເອີຍ. ພໍມັນເປື່ອຍດີງາມແລ້ວ ເຮົາກໍເອົາຜັກໃບມະລະ ແລ້ວກໍຜັກຕຳລຶງ ແລ້ວກໍຍອດອີ່ຕູໃສ່ລົງໄປພີ່ນ້ອງເອີຍ. ຜັກນີ້ບໍ່ໄດ້ກຳນົດພີ່ນ້ອງເອີຍ, ບາງຄົນເຂົາກໍໃສ່ຜັກອີເລີດ ຜັກອີຫຸ້ມ ຜັກຫົມ ກໍແລ້ວແຕ່. ເວົ້າເລື່ອງອ່ອມນີ້ໃສ່ໄດ້ເບິດປະເພດຜັກນີ້. ບໍ່ນ້ອຍຈະເຮັດອ່ອມແບບວ່າເນັ້ນປາແດກ ແລະ ບໍ່ໃສ່ນ້ຳຫຼາຍພີ່ນ້ອງ, ໃຫ້ມັນຕົວໃນຜັກ ມັນນົວໃນຕອນພີ່ນ້ອງ. ໜ້າຕາສີສັນ ຫຼືວ່າການເຮັດອ່ອມໄກ່ຂອງບ່າວນ້ອຍອອກມາກໍຊິປະມານນີ້. ມາ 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 ພີ່ນ້ອງ ມາກິນນຳກັນ ອ່ອມໄກ່ບ້ານແຊບໆ. ມາເດີພີ່ນ້ອງ ມາ ມາ ມາກິນນຳກັນນີ້.